ນ້ຳ ຊັກເສື້ອຊັກຜ້າແດ່ເດີ ເພິ່ນວ່າ ເພິ່ນຝາກມາບອກໄດ໋ນີ້ກໍໄດ້. ຖິ້ມແລ້ວບໍ່ເສື້ອສີແດງນະ? ຖິ້ມແລ້ວ. ຖິ້ມແລ້ວ ເອົາແລ້ວ. ບອກນາງອາບນ້ຳ ຊັກເສື້ອຜ້າແດ່ວ່າຊັ້ນ ປ່ຽນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ກໍແຕ່ມື້ໄປຮັບສາວໃບແລ້ວ ຍັງບໍ່ເຫັນອ້າຍເທີດເລີຍ ພີ່ນ້ອງເອີຍເນາະ. ຕັ້ງແຕ່ມື້ນັ້ນມາແລ້ວກະ ມາຍັງບໍ່ເຫັນອ້າຍເທີດ ລາວໄປທາງໃດ? ລາວໄປເຮັດວຽກຕະຫຼອດ ຖືວ່າລາວເປັນຄົນຂະຫຍັນ. ແມ່ນບໍ່ ສາວໃບ? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງພໍ່ນ້ອງປາມອີກແລ້ວ ພໍ່ແມ່ພີ່ນ້ອງ. ຫຼັງຈາກຊ່ອງພໍ່ນ້ອງປາມນີ້ກະລົງຢູ່ໃດ໋ພີ່ນ້ອງ ແຕ່ວ່າບໍ່ມີຄົນເບິ່ງ ກະລົງຢູ່ ຍອດໄລ້ກໍບໍ່ຫຼາຍ ຍອດວິວກໍບໍ່ຫຼາຍພີ່ນ້ອງ. ແຕ່ວ່າຄົນດູກໍຍິ່ງແລ້ວເລີຍແຫຼະພີ່ນ້ອງເນາະ ເພາະວ່າພໍ່ນ້ອງປາມນີ້ກໍເປັນຊ່ອງສຳຮອງຂອງບ່າວຈ້ອຍເອງເນາະ ເພາະວ່າມັນກໍຊິບໍ່ຫຼາຍປານໃດຫັ້ນແຫຼະພີ່ນ້ອງເນາະ ເພາະວ່າບ່າວຈ້ອຍບໍ່ຄ່ອຍໄດ້ລົງຄລິບ ເພາະວ່າດົນໆ ລະສອງມື້ສາມມື້ບ່າວຈ້ອຍຈະໄດ້ລົງຄລິບອີກທີໜຶ່ງພີ່ນ້ອງເນາະ ລົງໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນນັ້ນແຫຼະເນາະ. ເປັນຈັ່ງໃດ ກໍມື້ນີ້ກໍມາອັບເດດສາວໃບເນາະພີ່ນ້ອງ ກໍຢູ່ທີ່ເຮືອນແມ່ຍ່າເພິ່ນຄືເກົ່າພີ່ນ້ອງເນາະ. ຈັ່ງໃດກໍພາພໍ່ແມ່ພີ່ນ້ອງໄປເບິ່ງ ແລ້ວກໍໄປຊົມນຳກັນເລີຍເນາະ ບໍ່ຊັກຊ້າເສຍເວລາເລີຍພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈ ແລ້ວກໍກົດໄລ້ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງ ໝົດສູ່ຄູ່ສູ່ຄົນ ບໍ່ວ່າ FC ຢູ່ໃນປະເທດ ແລ້ວກໍຕ່າງປະເທດພີ່ນ້ອງເນາະ. ເວົ້າບໍ່ມ່ວນຮອດຫູຈັ່ງໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງໄວ້ຕົງນີ້ກ່ອນພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ແດ່ເນາະ ໄປພີ່ນ້ອງເອີຍ. ສະບາຍດີ ເອົາມາໄດ້ຈັກມື້ແລ້ວມານີ້? ສະບາຍດີບໍ່ຈ້ອຍ? ເປັດເດີ ຢຽບເປັດເດີ. ສາວໃບເປັນຫ່ວງພໍ່ແພດບໍ່ ຢ້ານຢຽບຂີ້ເປັດ. ບໍ່ຈ້ອຍແລ້ວເນາະ ມາໄດ້ຈັກມື້ແລ້ວ? ມາມື້ຄືນນີ້. ມີຂີ້ເປັດ ມາມື້ຄືນເລີຍ. ປາດໂທ້ ຈັກໂມງນະມານະ? 8 ໂມງ. 8 ໂມງ ຫຼືວ່າ 2 ທຸ່ມພີ່ນ້ອງ ເພິ່ນພາກັນມາ. ເປັນຈັ່ງໃດຄືພາກັນມາກາງຄືນ? ເພິ່ນຢາກມາກາງຄືນ. ຢາກມາກາງຄືນ ເອີ ອົດບໍ່ໄດ້ ກໍເລີຍພາກັນມາ. ປິດບ້ານປິດຫຍັງໄວ້ຢູ່ພຸ້ນ ແລ້ວກໍພາກັນມາເນາະ. ອໍ ເປັນຄຶ້ມຟ້າຄຶ້ມຝົນ ຄິດວ່າຝົນຊິຕົກບໍ່ ສາວໃບຊິມາ ຄິດວ່າຊິມາລົກກ້າດຳນາບໍ່? ແມ່ນບໍ່ສາວໃບ? ຈັກມາຮອດຕອນຄືນອັນນີ້. ມາກາງຄືນບໍ່ຢ້ານບໍ່? ບໍ່. ໂອ້ ລະມາທາງລັດໄດ໋ເນາະ ໄອ້ເທີດພາມາທາງລັດ. ຫົວຈົນເພີງເລີຍເນາະ. ເອີ ອາບຢູ່ບໍ່ນ້ຳ? ອາບຢູ່. ຫຼາຍຄົນເນາະພີ່ນ້ອງ ເຫັນສາວໃບເພິ່ນໃສ່ເສື້ອໂຕເກົ່າທີ່ວ່າສີແດງນີ້ແຫຼະ ເພິ່ນກໍວ່າສາວໃບບໍ່ອາບນ້ຳ ແຕ່ລາວກໍອາບຢູ່ເນາະ. ເພິ່ນວ່າເຈົ້ານະບໍ່ອາບນ້ຳ ຊັກເສື້ອຊັກຜ້າແດ່ເດີ ເພິ່ນວ່າ ເພິ່ນຝາກມາບອກໄດ໋ນີ້ກໍໄດ້. ຖິ້ມແລ້ວບໍ່ເສື້ອສີແດງນະ? ຖິ້ມແລ້ວ. ຖິ້ມແລ້ວ ເອົາແລ້ວ. ບອກນາງອາບນ້ຳ ຊັກເສື້ອຜ້າແດ່ວ່າຊັ້ນ ປ່ຽນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ກໍແຕ່ມື້ໄປຮັບສາວໃບແລ້ວ ຍັງບໍ່ເຫັນອ້າຍເທີດເລີຍ ພີ່ນ້ອງເອີຍເນາະ. ຕັ້ງແຕ່ມື້ນັ້ນມາແລ້ວກະ ມາຍັງບໍ່ເຫັນອ້າຍເທີດ ລາວໄປທາງໃດ? ລາວໄປເຮັດວຽກຕະຫຼອດ ຖືວ່າລາວເປັນຄົນຂະຫຍັນ. ແມ່ນບໍ່ສາວໃບ? ດີແລ້ວມານອນນຳເຮືອນປູ່ເຮືອນຍ່າ ປູ່ຍ່າເພິ່ນກໍຮັກກະແພງເນາະ ພີ່ນ້ອງເອີຍ. ເຮົາທຳໂຕດີ ເພິ່ນກໍຮັກກະແພງຄືກັນກັບລູກເພິ່ນນັ້ນລະ. ເອີ ນອນຢູ່ນີ້ກະ ກິນເຂົ້າກັບຫຍັງມື້ເຊົ້ານີ້? ກິນເຂົ້າກັບດັກແດ້. ດັກແດ້? ແດ້ມາແຕ່ໃສ? ຊື້ເອົາ. ຊື້ເອົາດັກແດ້. ຊື້ເອົາດັກແດ້. ມັນ ເຂົາເຈົ້າລ້ຽງອັນນັ້ນເນາະ ມັນເປັນອັນນັ້ນ. ທາງແມ່ຍ່າເພິ່ນໄຟຫຍ້າ ພີ່ນ້ອງເອີຍ ຜູ້ ໄຖຫຍ້າຢູ່ຫຼັງບ້ານເນາະ ສາວໃບ. ໄຖເປັນຢູ່ບໍ່ຫຍ້າ? ເປັນຢູ່. ເປັນຢູ່ ແຕ່ບໍ່ງາມ. ຄືບໍ່ໄປຮຽນໄຖນຳແມ່ຍ່າຊັ້ນນັ້ນ? ເຈົ້າແມ່ຍ່າຊິຍ້ອງບໍ່ຈັກ ລູກໃພ້ ອັນລູກໃພ້ໄຖຫຍ້າຊ່ອຍ. ເພາະວ່າຢູ່ບ້ານນີ້ສາວໃບຕ້ອງເຄີຍໄຖເນາະ. ເພາະວ່າຄົນແບບອັນນີ້ທົ່ວໄປຫັ້ນນະພີ່ນ້ອງ ແບບມີຜູ້ເຖົ້າຜູ້ແກ່ເພິ່ນໄຖເປັນລະ ບາງຄົນກໍ ຖ້າລຸ້ນນີ້ນະ ຍັງຊິມີຮຽນຢູ່ຫັ້ນນະ ຊິມີຮຽນໄຖ ບາງຄົນກໍເປັນ ບາງຄົນກໍອັນນີ້ ແຕ່ວ່າລຸ້ນຫຼັງນີ້ຊິບໍ່ເປັນ ເພາະວ່າເຂົາເຈົ້າຊິບໍ່ສົນຫຍັງ. ຄົນຊຸມື້ນີ້ຫັ້ນນະ ສ່ວນຫຼາຍບໍ່ແຕກຕ່າງກັບເດັກນ້ອຍ ຫຼິ້ນແຕ່ໂທລະສັບແຫຼະຊ່ວງນີ້ເນາະ ພີ່ນ້ອງເອີຍ ແບບລຸ້ນນີ້ຫັ້ນນະ ຊ່ວງນີ້ວ່າຊັ້ນຊະ. ມັນກະແຕ່ກ່ອນນີ້ອາດຊິບໍ່ມີໂທລະສັບຫຍັງຫຼາຍ ລຸ້ນເຮົາເນາະ ກະເບິ່ງຜູ້ເຖົ້າຜູ້ແກ່ເພິ່ນໄຖຫຍ້າ ກະຈັບອີ່ຫຍັງໄປນຳ ກະພໍເປັນພໍໄດ້ນະ. ຄືສາວໃບວ່າຫັ້ນລະ ກະໄດ້ຢູ່ແຕ່ບໍ່ງາມ ເຮົາບໍ່ໄດ້ໄຖເລື້ອຍ ຖ້າໄຖເລື້ອຍມັນກະເປັນ ມັນກະງາມແຫຼະເນາະ. ນ້ອງບໍ່ໄດ້ໂທມາຫຼິ້ນບໍ່ ອາເບີຍ? ບໍ່. ບໍ່ໄດ້ໂທມາຫຼິ້ນ. ແມ່ກໍບໍ່ໄດ້ໂທມາຫຼິ້ນ. ງຽບໄປເລີຍເນາະ. ທາງລຸງເດ້ ລຸງຄຳດີເດ້? ລາວຢູ່ເຮືອນລາວເນາະ. ລາວຢູ່ເຮືອນເນາະ. ເພາະລາວເຫັນຢູ່ດອກ ລາວໄກຢູ່ເນາະ. ມີເບີມີເຟສລາວຢູ່ບໍ່? ບໍ່. ແມ່ນເພິ່ນຢາກຄຸຍຢາກຫຍັງກັບລາວເດ້ ຄືບໍ່ເອົາເບີເອົາເຟສກັນໄວ້ ພີ່ນ້ອງກັນ. ໂທລະສັບເຈົ້າກໍມີ ຂອງລາວກໍມີ ມີຫຍັງກໍຕິດຕໍ່ຄຸຍຫາກັນ. ລົດໃຜຊັ້ນ? ລູກ. ມາຈັບໂຕສາວໃບໄປບໍ່? ຮະ? ໂອ້ຍ ເວົ້າຫຍອກຊື່ ຊິແລ່ນນະບໍ່ນີ້? ໂອ້ຍ ບໍ່ແມ່ນ ເພິ່ນໄປວຽກເດີເພິ່ນ. ເດີເນາະ. ເຂົາເຈົ້າຖາມທາງໄປວຽກເຂົາເຈົ້າ. ເຂົາກໍລັກແດ່. ວ່າເນາະ. ເລີ່ມແລ້ວ ເລີ່ມຜອມລົງແລ້ວ. ເລີ່ມລົງແລ້ວວະ? ເລີ່ມລົງແລ້ວໃດ໋. ຮູ້ສຶກ ບໍ່ໄດ້ກິນເຂົ້າ. ບໍ່ໄດ້ກິນເຂົ້າ. ເປັນຈັ່ງໃດຄືບໍ່ກິນເຂົ້າ? ບໍ່ຢາກ. ບໍ່ຢາກ. ອົດເຂົ້າເນາະ. ບໍ່ຢາກແລ້ວ ບໍ່ຄິດຢາກແລ້ວບໍ່ກິນ. ມີແຕ່ນອນສ່ວນຫຼາຍເນາະ. ນອນພັກຜ່ອນ ບໍ່ໄດ້ກິນເຂົ້າ ບໍ່ຄ່ອຍກິນເຂົ້າວ່າຊັ້ນຊະ. ວິຖີຊີວິດ ຫຼືວ່າອອກມາອັບເດດກໍໄດ້ ກໍບໍ່ມີຫຍັງຫຼາຍພີ່ນ້ອງເນາະ. ມາພັກມາເຊົາຢູ່ເຮືອນປູ່ເຮືອນຍ່າ ຕິດຕາມເບິ່ງອາການສາວໃບໄປເລື້ອຍໆ. ແນວໃດຊິໄປໄດ້ ໄປອັນນີ້ ຫາເງິນຫາຄຳຄືບ້ານຄືເມືອງໝູ່ ກໍເຮັດເອົາເຮັດໄປ ສູ້ໄປ. ໃນເຮືອນນອນກັນຈັກຄົນສາວໃບ? ເຮືອນນີ້ ສາມຄົນ ສີ່ຄົນນີ້. ສາມສີ່ຄົນ ປູ່ຍ່າ ເຈົ້າອັນເທີດ ນ້ອງຊາຍ ນ້ອງຊາຍເດ້? ຢູ່ນາ. ນອນນາ ອ້າຍກິລິກນອນນາ. ຫ້າຄົນເນາະ ທາງອັນນ້ອງນະ ຫຼານກັນ. ນ້ອງອ້ອຍບໍ່? ໂອ້ ນ້ອງອ້ອຍເກາະ ແລ້ວກໍນ້ອງຜູ້ໜຶ່ງອີກເດ້ ສອງຄົນເດ້ຫຼານເນາະ. ມຸ້ຍ ມຸ້ຍບໍ່? ໂອ້ ນ້ອງມຸ້ຍ. ກະຕ່າງຂອງເຮືອນແມ່ຍ່າ ພີ່ນ້ອງເອີຍ. ນີ້ລະ ໃສ່ສັງກະສອບກະສີລາວກໍໄດ້ ບໍ່ແມ່ນວ່າຄົນຮັ່ງຄົນມີດອກ. ເຂົ້ານ້ຳຊຳປາກໍຍັງຊື້ຢູ່ຄືກິນຫັ້ນລະ ບໍ່ກຸ້ມກິນ. ສະບາຍເນາະ. ຄືຈັ່ງຄຶ້ມຟ້າຄຶ້ມຝົນມື້ນີ້ກໍໄດ້ພີ່ນ້ອງ ຄືຈັ່ງຝົນຊິຕົກນີ້ລະ. ປາດໂທ້ ລົມຫ້ວຍໆ. ເອົ້າ ຂ້າອອກມານີ້ໄດ້ໄປໃສແດ່ນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປທາງໃດບໍ່? ແບບວ່າອອກມາກະນອກຈາກເມືອພຸ້ນກະນອນຢູ່ເຮືອນ. ນອນຢູ່ເຮືອນ ມາພີ້ກໍນອນຢູ່ພີ້. ມາພີ້ກໍນອນຢູ່ເຮືອນຍ່າ. ໂອ້ ບໍ່ໄດ້ວ່າໄປທ່ຽວໄປຫຼິ້ນທາງໃດເນາະ. ບໍ່ຈ່ອຍມີຫຍັງຊິຖາມສາວໃບບໍ່? ມີເລີຍ. ຍັງໄດ້ຖາມສາວໃບ. ໄປລະ ໄປຫຼິ້ນບຸກລອຍນະ. ບໍ່ ຊິຫຼິ້ນຫຍັງມັນນ້ອຍເຮົາເອງ. ແມ່ນຫຼິ້ນບຸກລອຍ. ແມ່ ຫຍັງ? ຫຼິ້ນບຸກລອຍນະ. ເອີ ເກືອກ ເກືອກ ເກືອກແລ້ວບໍ່? ໃຫ້ພໍ່ແພດກິນນຳແດ່. ໝົດແລ້ວ. ເອົາແລ້ວ ພໍ່ແພດໄດ້ອົດລະ. ບໍ່ຈ່ອຍ ເວົ້າຫຍອກຢູ່ຫັ້ນ. ເວົ້າຫຍອກພໍ່ແພດ. ຢູ່ພຸ້ນນີ້ ຖ້າຝົນບໍ່ຕົກນີ້ກະຄືວ່າແຫຼະເນາະ ຢູ່ບ້ານຢູ່ນັ້ນທາງພຸ້ນກໍໄດ້ ພີ່ນ້ອງເອີຍ. ຕົກແລ້ວ. ຕົກແລ້ວລະ. ໂອ້ ຄ່ອຍລົງເດີ. ສະບາຍຂຶ້ນໄປນອນເທິງພຸ້ນບໍ່? ບໍ່. ນອນລ່າງບໍ່? ອ້າຍເທີດບໍ່ຂຶ້ນ. ເປັນໃດ? ລາວບໍ່ຂຶ້ນໄປນອນເທິງ. ນອນລ່າງດີກວ່າເນາະ. ໂທລະທັດໃຫຍ່ອີ່ຫຼີ ເປັນຫຍັງ? ໂທລະທັດກໍເບິ່ງບໍ່ໄດ້. ເປັນໃດ? ມັນເພແລ້ວ. ເພແລ້ວ. ເອີ ໃຫຍ່ແຮງພີ່ນ້ອງ ໂທລະທັດ. ເປັນໂທລະທັດ ພຸ້ນ ຕິດຢູ່ເທິງເລີຍໃນຜາ ໃຫຍ່ເນາະ. ມັນຕາຍແລ້ວບໍ່? ເອົາໄວ້ໂຊ. ເອີ ອອກມາກໍໄດ້ໄປຫຼິ້ນກັບລຸງຢູ່ບໍ່? ບໍ່. ບໍ່ເຄີຍໄປຫາລຸງຊ້ຳ. ຄືໄດ້ຍິນລາວວ່າຊິຢືມຈັກຕັດຫຍ້າຂອງເຈົ້າໄປຕັດໃນເດີ່ນເຮືອນລາວຢູ່. ອ້າຍເທີດບໍ່ໃຫ້. ອ້າຍເທີດບໍ່ໃຫ້ຊ້ຳ. ອ້າຍເທີດວ່າລາວບໍ່ໃຫ້. ເປັນຈັ່ງໃດລະ? ບໍ່ນະ ອ້າຍເທີດ. ເທີດບໍ່ໃຫ້ ເພາະວ່າໄດ້ຍິນຫັ້ນນະ ໄດ້ຍິນວ່າລາວວ່າຢືມຈັກຕັດຫຍ້ານຳສະບາຍ ລາວວ່າ ເວົ້າກັບສະບາຍຢູ່ ລາວວ່າ ຊິມາຕັດໃຫ້ເລີນນີ້ລະ ວ່າຊັ້ນນະ. ມັນຕັດເອງ ຈັກລາວໃຫ້ຢູ່. ຫຶ? ໃຫ້ລາວຕັດໃຫ້ ນັ້ນລາວບໍ່ຕັດ ອ້າຍເທີດ. ໃຫ້ເທີດຕັດ ຫາລາວບໍ່ຕັດ. ຖ້າຢືມໄປຕັດເອງນະ ລາວໃຫ້ຢູ່. ໂອ້ ຄວາມໝາຍທີ່ວ່າເທີດບໍ່ໃຫ້ນີ້ ຄືໃຫ້ເທີດບໍ່ໄປຕັດໃຫ້ນະ ສະບາຍເວົ້ານະ. ເອີ ຖ້າຢືມໄປຕັດເອງ ລາວອາດຊິໃຫ້ຢູ່ ແຕ່ໃຫ້ໄອ້ເທີດນີ້ໄປຕັດນີ້ ລາວບໍ່ໄປ ນີ້ແບບນີ້ບໍ່? ໂອ້ ເທີດວຽກຫຼາຍບໍ່ ພີ່ນ້ອງເອີຍເນາະ. ເອີ ເຮົາກໍ ໄປເດ້ ເກີດໄປໄດ້ ເຖົ້າ ພໍ່ເຖົ້າຕານາຍໃສ່ກໍບໍ່ຢາກໄປເນາະ. ແມ່ນເທີດ ເປັນຈັ່ງໃດ ເທີດຄືເກົ່າຢູ່ບໍ່? ຄືກັບແຕ່ກີ້ບໍ່ ຫຼືວ່າເປັນຈັ່ງໃດ ເຈົ້າອອກມາບັດນີ້? ບໍ່ຄືນະ. ບໍ່ຄືເລີຍ. ເປັນຈັ່ງໃດ? ລາວປ່ຽນໄປບໍ່? ມີແຕ່ໄປກໍໄປ. ມີແຕ່ໄປກໍໄປ ບໍ່ຢຸດເນາະ. ມີແຕ່ເຮັດວຽກບໍ່? ລາວໄປຫາເງິນນີ້ເນາະ. ເຫັນຢູ່ບໍ່ເງິນຄຳລາວກໍໄດ້? ບໍ່. ລາວຍັງບໍ່ທັນໄດ້ຮັບມັ້ງ. ບໍ່ມີເງິນເລີຍໃສ. ໄປເຮັດວຽກເນາະ. ເອົາໄປຕັດຟືນ. ຕັດຟືນກໍຍັງບໍ່ໄດ້ເຜົາເນາະ. ຕັດຟືນ ຕັດເຮັດຖ່ານ. ຈູດແລ້ວເຕົາຖ່ານນະ? ຍັງ. ຍັງບໍ່ທັນຈູດ. ໂອ້ ຍັງບໍ່ທັນໄດ້ເງິນແລ້ວຊັ້ນນະ. ມັນຊິໄດ້ແນວໃດ? ຄືບໍ່ເຮັດຢູ່ໜ້າເທິງເລີຍຊະ? ເຮັດແລ້ວ. ເຮັດແລ້ວກໍເອົາໃຫ້ເຂົາຊ້ຳ. ອ້າວ ໃຫ້ເຂົາ? ບໍ່ຮູ້ນຳເພິ່ນ ເຂົາໃຫ້ 100,000 ມື້ນະ ຊື້ນ້ຳມັນລົດມາພີ້. ໄປຈັກມື້ນະ ເຂົາໃຫ້ 100,000 ນະ? ມື້ດຽວ. ໄປມື້ດຽວ. ສະແດງວ່າໄປຕັດ ໄປແກ່ໃຫ້ເຂົາ. ໄດ້ເທົ່າ 100,000 ດຽວ. ນ້ຳມັນເຮົາໄດ້ໄລ່ຢູ່ບໍ່? ກໍບໍ່ໄດ້ໄລ່ເຮົາ ນ້ຳມັນບໍ່ພໍຄ່ານ້ຳມັນຊ້ຳ. ບໍ່ພໍຄ່ານ້ຳມັນແລ້ວ ນ້ຳມັນລົດແດ່ ນ້ຳມັນຈັກແດ່ ຫຼຸບເນາະ. ຫຼຸບປັນຍາຄູຊື້ຫວີ. 100,000 ດຽວ ຍັງໄງ ຄ່ານ້ຳມັນກໍບໍ່ພໍແລ້ວ. ຄ່ານ້ຳມັນ ໄປເຮັດກັບໝູ່ບໍ່ຢູ່ນາເທິງ? ອໍ ລາວມາລາວກໍເລົ່າສູ່ເຈົ້າຟັງບໍ່ ຫຼືວ່າເຈົ້າຖາມລາວ? ຂ້ອຍເຫັນ. ເຫັນເງິນ 100,000 ດຽວ? ບໍ່ແມ່ນມັ້ງ ເຫັນເງິນໃນຖົງໃນກະເປົາລາວ ລາວວ່ານັ້ນ ລາວເລົ່າສູ່ຟັງບໍ່? ເຫັນເຂົາໃຫ້. ເຂົາໃຫ້ ເຂົາບອກບໍ່? ເຂົາບອກ ເຂົາບອກແນວໃດສະບາຍ? ເງິນ 100,000 ດຽວເລີຍ. ເຮັດໄປທຳງານໄດ້ເງິນ 100,000. ເຂົາຈ້າງໄປແກ່ໃຫ້ເຂົາຊື່ໆ ຈັກ. ເທິງແກ່ເທິງຕັດແລ້ວ. ເທິງແກ່ເທິງຕັດ 100,000 ມັນກໍບໍ່ຄຸ້ມແລ້ວ. ນ້ຳມັນຕົວເອງ. ນີ້ກໍຫຼຸບເລີຍແບບນີ້. ໂອ້ຍເນາະ ເຈົ້າໄປຮັບງານຈະໄດ້ ຫຼຸບແລ້ວແບບ ລົດໄຖນານັ້ນເດ້ ໄດ້ສ້ອມແລ້ວ. ທີ່ວ່າມັນເປັນອັນນັ້ນ ສ້ອມແລ້ວ. ເປັນຫຍັງ? ທີ່ວ່າມັນອີຫຍັງ ເຫັນວ່າອີຫຍັງມັນຫຼຸດບໍ່? ສ້ອມແລ້ວ. ສ້ອມແລ້ວ. ໂອ້ ເຈົ້າຂັບເປັນແລ້ວບໍ່? ບໍ່. ຂີ່ເປັນເນາະ? ຂີ່ເປັນ ຂັບບໍ່ເປັນ. ຂີ່ລົດໄຖກັບຍ່າງຕົວໃດດີກວ່າກັນ? ໂອ້ຍ ຂີ່ລົດໄຖແລ້ວເນາະ. ຂີ່ລົດໄຖດີກວ່າ. ໂອ້ ດຽວວ່າຍ່າງດີກວ່າ. ຕໍ່ໄປລາວກໍຮູ້ຈັກໄດ້. ໂອເຄ ໂອເຄ ພີ່ນ້ອງເອີຍ. ຄລິບນີ້ກໍຊິຈົບຄລິບໄປກ່ອນ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈແດ່ເດີພີ່ນ້ອງ. ເອົາ ທັກທາຍສະບາຍດີ ສະບາຍ ສະບາຍດີ ສະບາຍດີນະ. ນີ້ແຫຼະພີ່ນ້ອງເອີຍເນາະ ກໍມາຫາສາວໃບພີ່ນ້ອງເອີຍເນາະ.